ສະບາຍດີ ເພື່ອນໄອທີທັງຫຼາຍ, ມື້ນີ້ເຮົາມາເຮັດແບບຟອມງ່າຍໆ ໄວໆ ເນາະ, ກະທີ່ວ່າເຮົາເຫັນກັນ ກະຄືເປັນແບບຟອມຂອງ Google Form ທີ່ວ່າໃຊ້ອັນປະກອບຂໍ້ມູນເບີໂທ ທີ່ຢູ່ ແລ້ວກະເຮົາເຫັນເນາະ ທີ່ເຂົາເຮັດຟອມປັດຈຸບັນນີ້ລະແມ່ນມັນງ່າຍແລ້ວເນາະ ໃນການເຮັດຟອມ. ກ່ອນອື່ນເບິດກະແມ່ນໃຫ້ເຮົາ ມື້ນີ້ເຮົາຈະໃຊ້ DeepSeek ເນາະ, ມື້ນີ້ເຮົາຈະໃຊ້ DeepSeek ເຊິ່ງວ່າບໍ່ເຄີຍເຫັນໃຜຣີວິວສ່ຳໃດເນາະ ຢູ່ໃນໂຊຊຽວມີເດຍ ຫຼືວ່າ YouTube ອີ່ຫຍັງຕ່າງໆ. ມື້ນີ້ເຮົາມາເບິ່ງວ່າມັນຈະໃຊ້ກັນຈັ່ງໃດ DeepSeek ເນາະ. DeepSeek R1 ໂອເຄ DeepSeek R1 ປຶບ ໂອເຄເນາະ, ເລືອກເລີຍເນາະ ທີ່ວ່າເປັນຮູບປາວານນີ້ແຫຼະເນາະ, ຮູບປາວານຕົວນີ້ DeepSeek. ເປັນພາສາຈີນ ປ່ຽນເປັນພາສາອັງກິດເນາະ ປຶບ ແລ້ວເລືອກ Start Now. ໂອເຄເນາະ ລັອກອິນ ເຮົາຈະລັອກອິນດ້ວຍ Google ນີ້ເນາະ, ລັອກອິນດ້ວຍ Google ຂອງ Gmail ເລີຍເນາະ, ມັນຈະໄວ ແລະ ສະດວກກວ່າ. ຂັ້ນຕອນນີ້ກໍພຽງແຕ່ Verify ເພື່ອເຂົ້າມາໜ້າທີ່ຈະນຳໃຊ້ AI ຂອງ DeepSeek ເນາະ. ຕົວນີ້ແມ່ນເລືອກ ອາຈານເລືອກເອົາອີເມວຕົວນີ້ເນາະ. ອີເມວນີ້ເຮົາສາມາດສ້າງຂຶ້ນໄດ້ຫຼາຍກວ່າໜຶ່ງອີເມວເນາະ. ໂອເຄເນາະ, ຫຼັງຈາກທີ່ເຮົາເຂົ້າໜ້າຕ່າງມາ ກ່ຽວກັບການເຮັດ ການນຳໃຊ້ DeepSeek ເນາະ, ຕົວນີ້ຈະມີຂໍ້ມູນຢູ່ທີ່ວ່າເຄີຍໃຊ້ເນາະ, ຢູ່ເບື້ອງຊ້າຍມືນີ້ ເຮົາຈະເຊື່ອງກໍໄດ້ ຫຼືວ່າຈະອອກມາສະແດງຕື່ມກໍໄດ້ເນາະ. ວັນນີ້ເຮົາມາເບິ່ງວ່າເຮົາຈະເຮັດຈັ່ງໃດໃນການໃຊ້ DeepSeek ເພື່ອເຮັດ Google Form ເນາະ. ສຳລັບນ້ອງໃດທີ່ວ່າໄດ້ໃຊ້ໃນການເຮັດຟອມເພື່ອຂຽນບົດ, ເຮັດຟອມເພື່ອເຮັດແບບສອບຖາມ ຫຼືວ່າເຮົາຈະເຮັດແບບລົງທະບຽນງ່າຍໆເນາະ ໃນການນຳໃຊ້ເກັບຂໍ້ມູນເນາະ, ຕົວນີ້ແມ່ນເປັນປະໂຫຍດຫຼາຍ ແລ້ວກະເຮັດໃຫ້ເຮົາໃຊ້ໄດ້ສະດວກ. ໂອເຄ ແຕ່ຫຼັງຈາກນັ້ນເນາະ ອາຈານຈະມີ prompt ເນາະ, ຕົວນີ້ເນາະ prompt ຫຼືວ່າເປັນຄຳສັ່ງ prompt ຫຼືວ່າເປັນຄຳສັ່ງ ເພື່ອສ້າງແບບສອບຖາມເນາະ. ຕົວນີ້ກໍແມ່ນສ້າງແບບສອບຖາມສະໝັກຮຽນປັນຍາປະດິດ AI ລວມມີຊື່ ແລະ ນາມສະກຸນຂອງຜູ້ຕອບ, ເບີໂທ, ທີ່ຢູ່ ວ່າສົນໃຈຢາກຮຽນໄລຍະໃດ ແລະ ມີຄຳຖາມ, ມີສາມຄຳຖາມພື້ນຖານກ່ຽວກັບການຝຶກອົບຮົມ, ມີສາມລະດັບໃຫ້ທາງ ຂອງທາງເລືອກ, ມີຮູ້ແລ້ວ, ຮູ້ໜ້ອຍໜຶ່ງ ແລະ ຍັງບໍ່ຮູ້ເລີຍ. ຕົວນີ້ແມ່ນເຮົາຈະໃຊ້ prompt ຕົວນີ້ເນາະ ເພື່ອໃຫ້ DeepSeek ນີ້ເນາະ ເປັນຕົວສ້າງແບບຟອມໃຫ້. ໂອເຄ ຫຼັງຈາກນັ້ນເຮົາສາມາດ copy ເນາະ, ເຮົາສາມາດ copy ປຶບ copy ແລ້ວເອົາໄປວາງໃສ່ block message ຂອງ DeepSeek ໄດ້ເລີຍ. ປຶບ ຕໍ່ມາເຮົາກໍພຽງແຕ່ກົດ start ເລີຍເນາະ. ປຶບ ໂອເຄເນາະ, ລໍຖ້າໜ້ອຍໜຶ່ງ DeepSeek ກໍຈະເລີ່ມປະມວນຜົນ ແລ້ວກະສ້າງແບບສອບຖາມໃຫ້ເຮົາ. ໂຕນີ້ແມ່ນສ້າງແບບສອບຖາມ. ຜູ້ໃດທີ່ຕ້ອງການເນື້ອໃນຫຼາຍເນາະ ອາດຈະເຮັດບົດຈົບຂັ້ນຊັ້ນສູງ ປະລິນຍາຕີ ຫຼືອື່ນໆເນາະ ໃນການປະລິນຍາໂທເນາະ ກະສາມາດນຳໃຊ້ AI ໂຕນີ້ເຂົ້າໄປໃຫ້ເຮົາໄດ້ສະດວກ ແລ້ວກະໄວຂຶ້ນ. ຂໍຂອບໃຈສຳລັບການສະໝັກເນາະ ຕົວນີ້. ສາມາດຕື່ມຂໍ້ມູນຄຳຖາມທີ່ເໝາະສົມໄດ້. ໂອເຄເນາະ ເຮົາກໍມາເບິ່ງເນາະ ເດ້ວ່າມັນສ້າງແບບຟອມໃຫ້ເຮົາລຽບຮ້ອຍແລ້ວເນາະ ແບບຟອມ. ແບບຟອມຕົວນີ້ເຮົາສາມາດກັອບປີ້ໄປໃສ່ເວີດ ແລ້ວກໍປຣິນໄດ້ເລີຍເນາະ. ຖ້າວ່າເຮົາຈະໃຫ້ຄົນປະກອບຂໍ້ມູນໂດຍການຂຽນບໍ ຫຼືວ່າໂດຍການຕິກໃສ່ອີ່ຫຍັງຕ່າງໆເນາະ. ຕົວນີ້ແມ່ນສາມຄຳຖາມງ່າຍໆເນາະ ປົກກະຕິແບບຟອມກໍຢູ່ປະມານ 5 ຫາ 10 ຄຳຖາມ. ໂອເຄ ຫຼັງຈາກນັ້ນເນາະ ເຮົາໄດ້ແບບສອບຖາມລຽບຮ້ອຍແລ້ວ. ຕໍ່ມາແມ່ນເຮົາຕ້ອງມີພຣອມຕົວທີສອງອີກເນາະ. ພຣອມຕົວທີສອງນັ້ນກໍຄືການນຳໃຊ້ແອັບສະຄຣິບເຂົ້າມາເນາະ ເພື່ອເປັນຕົວຊ່ວຍໃຫ້ເຮົາສ້າງແອັບພລິເຄຊັນເນາະ ສ້າງແອັບຟອມຂຶ້ນມາໄດ້. ຕົວນີ້ກໍແມ່ນເປັນສັ່ງເນາະ ເປັນຄຳສັ່ງຄືກັນ ຕົວນີ້. ພຣອມໜຶ່ງເນາະ ກໍຄືຂຽນແອັບສະຄຣິບ ເພື່ອສ້າງຟອມອອກແບບຂ້າງເທິງຫັ້ນ. ເພື່ອຂຽນແບບຟອມເນາະ ເຂົ້າໄປໃນການຂຽນແບບຟອມຂອງ Google Form ພ້ອມກັບການສ້າງ URL ເພື່ອເປີດເບິ່ງຂໍ້ມູນ ແລະ URL ເພື່ອແກ້ໄຂແບບຟອມນີ້ເນາະ ຕົວນີ້. ເຮົາກໍພຽງແຕ່ກັອບປີ້ເນາະ ກັອບປີ້ພຣອມເຫຼົ່ານີ້ເນາະ ກັອບປີ້ຄຳສັ່ງນີ້ ກັອບປີ້ປຶບ ຫຼັງຈາກນັ້ນເຮົາກໍເຂົ້າມາສູ່ໜ້າຕ່າງນີ້ ໜ້າຕ່າງຂອງ DeepSeek ເນາະ ແລ້ວກໍມາເພສໃສ່ນີ້ເນາະ ເພສໃສ່ນີ້ປຶບ ຂຽນແບບຟອມ ອ່ານເບິ່ງເນາະ ຢາກຕື່ມຢາກເພີ່ມຈັ່ງໃດເນາະ ກໍສາມາດເຮັດໄດ້ຕົວນີ້. ໂອເຄ ຫຼັງຈາກທີ່ເຮົາພໍໃຈແລ້ວ ເຮົາກໍຄລິກເລີ່ມ ຫຼືວ່າຣັນໄດ້ເລີຍເນາະ. DeepSeek ມີຄວາມສາມາດທີ່ວ່າເຂົ້າໃຈພາສາລາວໄດ້ດີສົມຄວນເນາະ ສຳລັບ DeepSeek ນີ້ເນາະ. ຄິດວ່າຖ້າຈະໄປປຽບກັບ ChatGPT ຫຼືວ່າແອັບອື່ນໆ AI ອື່ນໆນີ້ແມ່ນ DeepSeek ນີ້ມີຄວາມເຂົ້າໃຈພາສາລາວຫຼາຍກວ່າ AI ອື່ນໆ. Google ນີ້ບາງເທື່ອນີ້ອາດຈະຍັງເອົາຄຳສັບຂອງເພື່ອນບ້ານມາໃຊ້ຢູ່ເນາະ ແຕ່ວ່າ DeepSeek ນີ້ແມ່ນບໍ່ຕົກເລີຍເນາະ ບໍ່ຕົກເລີຍ ສາມາດນຳໃຊ້ພາສາລາວ. ຕອນນີ້ມັນກຳລັງຂຽນ JavaScript ເນາະ JavaScript ກໍຄືໂຕຣັນໂຄດເນາະ ເພື່ອໃຫ້ເຮົາໄປສ້າງຟອມຂອງ Google Form ນັ້ນ. ປັດຈຸບັນນີ້ເຮົາບໍ່ຈຳເປັນຕ້ອງຮູ້ການຂຽນໂຄດ ຫຼືວ່າມີເບສິກຫຍັງກໍຕາມເນາະ ຂໍພຽງໃຊ້ AI ເປັນ ແລ້ວກະຮູ້ຈັກໃຊ້ຄຳສັ່ງເນາະ ກໍຖືວ່າສາມາດຂຽນສ້າງແອັບຂຶ້ນມາໄດ້ແລ້ວເນາະ ໃນຍຸກນີ້ ໃນຍຸກສະໄໝນີ້. ແລ້ວຄຳເວົ້າຕ່າງໆເນາະ ທີ່ເປັນພາສາລາວທີ່ເຮົາເຫັນຢູ່ນີ້ເນາະ ເຮົາກໍສາມາດປັບໄດ້ປ່ຽນໄດ້ເນາະ ປັບໄດ້ປ່ຽນໄດ້ຢູ່ໃນໂຄດເລີຍກໍໄດ້ເນາະ ຫຼືວ່າຊິໄປຣັນຢູ່ທີ່ແອັບສະຄຣິບກໍໄດ້. ບອກວິທີນຳໃຊ້ອີກເນາະ ບອກວິທີນຳໃຊ້ເນາະ ໄປເປີດຢູ່ Google Drive ເນາະ ເຂົ້າໄປຫາ Google Apps Script ແລ້ວລຶບລະຫັດທີ່ມີຢູ່ Editor ແລ້ວວາງສະຄຣິບຂ້າງເທິງຫັ້ນເນາະ ເອົາໄປວາງໃສ່. ບອກຂັ້ນຕອນການເຮັດ 1 ຫາ 7 ຂໍ້ເນາະ. URL ແບບຟອມໃຊ້ເພື່ອແຈກຢາຍ. ໂອ້ ອັນນີ້ແມ່ນລາຍລະອຽດ. ຜູ້ໃດທີ່ຍັງບໍ່ເຄີຍລອງໃຊ້ກະລອງໄປໃຊ້ເບິ່ງເນາະ ເພາະວ່າໂຕນີ້ເປັນ Open Source ແລ້ວກະສາມາດນຳໃຊ້ງ່າຍ. ໂອເຄ ເຮົາໄດ້ JavaScript ເນາະ ຫຼືວ່າສະຄຣິບໂຕນີ້ລຽບຮ້ອຍແລ້ວເນາະ ເຮົາກໍພຽງແຕ່ກັອບປີ້ເອົາເນາະ ກັອບປີ້ເອົາ. ໂອເຄ ຫຼືວ່າ ໂອເຄ ກັອບປີ້. ຫຼັງຈາກນັ້ນເປີດແທັບໃໝ່ຂຶ້ນມາເນາະ ຄລິກໃສ່ຊ່ອງ URL ນີ້ ຂຽນວ່າສະຄຣິບ ສະຄຣິບເນາະ .google.com ປຶບ. ຫຼັງຈາກນັ້ນເນາະ ຈະເຂົ້າສູ່ໜ້າຕ່າງ App Script ຕົວນີ້ເນາະ ທີ່ວ່າໄດ້ເຮັດໄວ້ແລ້ວເນາະ ທີ່ວ່າຫຼາຍໆອັນໃນການລົງທະບຽນໃນການຮຽນທີ່ຜ່ານມາ. ຕໍ່ມາເຮົາກໍມາເຂົ້າໂຕ New Project ເລີຍເນາະ New Project ຕົວນີ້. ໂອເຄເນາະ ມັນເຂົ້າມາໂຕ Coding ແລ້ວເນາະ Coding ຕົວນີ້ ເຮົາກໍມີແຕ່ລຶບທັງເບິດນີ້ແຫຼະເນາະ ຕ້ອງ delete ອອກເບິດເນາະ delete ອອກທັງເບິດ ກົດ Backspace ປຶບ ໂອເຄ ແລ້ວວາງເນາະ ວາງ ຫຼືວ່າ paste ໂຄດຂອງເຮົານີ້ໃສ່ ນີ້ເນາະ ໂຄດທີ່ວ່າເຮົາຈະສ້າງ Google Form ນັ້ນໃສ່. ຈາກນັ້ນກໍພຽງແຕ່ປ່ຽນຊື່ໂປຣເຈັກຂອງເຮົາເນາະ ເປັນ Form AI Application Form AI Application ປຶບ ໂອເຄ ບັດນີ້ເຮົາກະເລື່ອນເນາະ ເລື່ອນເບິ່ງວ່າໂຕໃດເຮົາຕ້ອງການປ່ຽນບໍ່ ໂຕໃດທີ່ເຮົາຈະເອົາບໍ່ເນາະ ຫຼືວ່າເຮົາຢາກປ່ຽນຄຳເວົ້າ ເຮົາຢາກປ່ຽນຢູ່ນີ້ກໍໄດ້ເນາະ ໂຕນີ້ ຢາກປ່ຽນຢູ່ນີ້ເລີຍກໍໄດ້ ຢູ່ຄຳຖາມນີ້ເນາະ ຮູ້ແລ້ວ ຮູ້ໜ້ອຍໜຶ່ງ ໂຕທີ່ວ່າເຮົາໃຊ້ຄຳສັ່ງໄປນັ້ນເນາະ ທີ່ເຮົາພໍໃຈແບບຟອມຫັ້ນ. ບັດນີ້ເຮົາກໍກົດເຊບເນາະ ປຶບ ເຊບໂປຣເຈັກເນາະ ໃສ່ Drive ໃສ່ Google Drive ຂອງເຮົານັ້ນເນາະ. ຫຼັງຈາກທີ່ເຮົາເຊບແລ້ວເນາະ ຫຼັງຈາກທີ່ເຮົາເຊບແລ້ວ Sign the cookie from Google Drive enhance your quality service ເນາະ ໂອເຄ ເຮົາກໍພຽງແຕ່ກົດ Run ເນາະ ປຶບ ອະນຸຍາດເນາະ ຕ້ອງໄດ້ຢັ້ງຢືນອີກຄັ້ງໜຶ່ງ ເຮົາກໍກັອບໄດ້ເລີຍເນາະ ເຮົາກໍກັອບປີ້ເອົາ ກັອບປີ້ເອົາລິ້ງໂຕນີ້ເນາະ ເພື່ອໄປວາງໃສ່ແທັບ URL ນີ້ ແລ້ວເຮົາກໍຈະໄດ້ຟອມນີ້ເນາະ ຈະໄດ້ຟອມຂຶ້ນມາ ເພາະວ່າຄຳສັ່ງຂອງເຮົາມີສອງລິ້ງເນາະ ໂຕນີ້ແມ່ນເຮົາໃສ່ຊື່ເຂົ້າໄປ ສົມມຸດຊື່ອາຈານ ເບີໂທ ທີ່ຢູ່ເນາະ ໄລຍະການຮຽນນີ້ເດເນາະ ເຮົາເລືອກຮຽນໂຕໃດເນາະ ເຮົາກະຕິກໃສ່ ເຄີຍຮຽນ AI ບໍ່ເນາະ ຮູ້ໜ້ອຍໜຶ່ງ ກ່ຽວກັບ ML Learning ເນາະ ການຮຽນ Machine ຂອງ Machine AI ນີ້ເນາະ ເຮົາຮູ້ກໍໃສ່ເນາະ ກໍໃສ່ຕາມທີ່ວ່າເຮົາຮູ້ຫັ້ນແຫຼະເນາະ. ແລ້ວທ່ານມີຄວາມ Deep Learning ບໍ່ເນາະ ໂຕນີ້ແມ່ນ Deep Learning ຫຼາຍຄົນອາດຈະຍັງບໍ່ຮູ້ເນາະ ຮູ້ເລິກກ່ຽວກັບການເຮັດວຽກຂອງ AI ນັ້ນເນາະ ກໍກົດ Submit ປຶບ ມັນຈະສຳເລັດເລີຍເນາະ ໂຕນີ້ແມ່ນຮຽບຮ້ອຍເນາະ ແລ້ວເຮົາກໍສາມາດເຂົ້າໄປຟິວໃໝ່ໄດ້ເນາະ ໂຕນີ້ແມ່ນລິ້ງທີໜຶ່ງເນາະ ລິ້ງທີໜຶ່ງນີ້ເພື່ອຫຍັງເນາະ ເພື່ອຈະສ້າງອັນສົ່ງໃຫ້ ກັອບປີ້ໃຫ້ຄົນ ກັອບປີ້ໃຫ້ແຂກ ກັອບປີ້ໃຫ້ນັກຮຽນ ກັອບປີ້ໃຫ້ຜູ້ທີ່ຊິຕອບແບບສອບຖາມ. ສຳລັບລິ້ງໂຕທີສອງນີ້ແມ່ນໂຕແກ້ໄຂເນາະ ໂຕນີ້ ໂຕແກ້ໄຂນີ້ມັນຈະລົງທ້າຍດ້ວຍ edit ເນາະ ໂຕນີ້ ລິ້ງໂຕນີ້ມັນລົງເພື່ອແກ້ໄຂ. ເຮົາກໍມາໃສ່ເລີຍເນາະ ປຶບ ຄລິກໃສ່ ແລ້ວມາເລື່ອນຄືເກົ່າເນາະ ແທັບໂຕບລັອກຂອງເຮົານີ້ ກົດວາງໃສ່ ປຶບ ໂຕນີ້ມັນຈະຂຶ້ນມາເນາະ ໂຕລາຍລະອຽດຂອງບົດຂອງເຮົາເນາະ ໂຕນີ້ແມ່ນ question ທີ່ວ່າເຮົາຖາມຫັ້ນແຫຼະເນາະ ໂຕນີ້ ນີ້ ແທັບໂຕນີ້ ແທັບທີສອງເດ້ເນາະ ແທັບທີສອງແມ່ນ response ເນາະ response ກໍຄືໂຕທີ່ຕອບ ໂຕທີ່ເຮົາຕອບເດ້ ກີ້ນີ້ອາຈານຕອບໄປແລ້ວ ນີ້ເນາະ ຊື່ໂຕນີ້ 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 ສອງ ສາມ ສີ່ ຫ້າ ຫົກ ເຈັດ ນີ້ເນາະ ເຈັດຄົນ ເຮົາຈະໄດ້ເບີໂທເນາະ ມັນຈະບອກໄດ້ເລີຍເນາະ ຊາດໂຕນີ້ແມ່ນຜູ້ໃດສົ່ງ ທີ່ຢູ່ເດ້ ອີ່ຫຍັງຕ່າງໆເນາະ ຄວາມສົນໃຈເບາະ ການຮຽນການຫຍັງ ມັນຈະຣີວິວໃຫ້ເລີຍເນາະ ແມ່ນສະດວກສະບາຍເນາະ ຫຼືວ່າ ເຮົາຕ້ອງການທີ່ຈະເຮັດຕື່ມເບາະ ອັນໃດທີ່ເຮົາກໍສາມາດປັບປຸງໄດ້. ສຳລັບພວກເຫຼົ່ານີ້ນີ້ ແມ່ນເຮົາສາມາດແປງໄດ້ເບິດເດີເນາະ, ແປງຊື່ນາມສະກຸນບໍ ແປງອີ່ຫຍັງຕ່າງໆ ປັນຍາປະດິດ AI ເນາະ. ສົມມຸດຈານຢາກຕື່ມໃສ່ວ່າບວກຍິງແອັດເຂົ້າໄປອີກເນາະ, ຍິງແອັດເຟສບຸກ ໂຕນີ້ກໍສາມາດເພີ່ມໄດ້ເນາະ. ເຮົາສາມາດເພີ່ມຢູ່ຟອມນີ້ໄດ້ເລີຍເນາະ ແລ້ວກໍກົດເຊບເນາະ. ແບບດຽວກັບເຮົາສ້າງຟອມຫັ້ນແຫຼະ ແຕ່ວ່າໂຕນີ້ສະດວກກວ່າ ໄວກວ່າ ອາດຈະໃຊ້ເວລາບໍ່ຮອດເຄິ່ງຊົ່ວໂມງ. ແຕ່ຖ້າເຮົາໄປເຮັດເອງເນາະ ໂຕນີ້ເນາະ ອາດຈະໃຊ້ເວລາຢູ່ໃນລະດັບ 2 ຊົ່ວໂມງ ບາງທີອາດຈະແມ່ນເຄິ່ງມື້ກໍເປັນໄດ້. ໂອເຄເນາະ ມາຮອດນີ້ກໍຖືວ່າສຳເລັດການນຳໃຊ້ DeepSeek ເນາະ ໃນການສ້າງ Google Form. ຖ້າວ່າຄລິບນີ້ມີປະໂຫຍດ ຊ່ວຍໃຫ້ເຮົາໃນການເຮັດວຽກ ໃນການຊ່ວຍໃຫ້ເຮົາໃນການຈົບຊັ້ນໄດ້ເນາະ ອາຈານກໍເປັນກຳລັງໃຈໃຫ້ ແລະ ຂໍໃຫ້ທຸກຄົນໂຊກດີ ງ່າຍກັບຊີວິດ ແລ້ວກໍເຮັດຫຍັງກໍໃຫ້ປະສົບຜົນສຳເລັດ. ຂໍຂອບໃຈ.